360 ອົງສາ. ພູຢູ່ຫວ່າງນີ້ນີ້ເປັນພູທີ່ວ່າ ໄມ້ບໍ່ອັນນີ້ນະ? ໂອ້ ໂດຍ ລູບເບິ່ງແດ່ເດີ. ເຂົາຮ້ອງຮາກຫຍັງ? ຫວ່າງລຸ່ມໆນີ້ຈະຫວ່າງລົດຖັງຕົກໝົດເລີຍພີ່ນ້ອງເນາະ, ຈະມີລົດຖັງເກົ່າ ແຕ່ວ່າສະໄໝນີ້ບ່າວໂນດກໍບໍ່ຮູ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. EP ນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປເບິ່ງຈຸດຊົມວິວຢູ່ທີ່ຈຸດສຸມຜາບັງ. ກ່ອນທີ່ເຮົາຈະຂຶ້ນໄປເບິ່ງຈຸດຊົມວິວ, ບ່າວໂນດຈະພາພໍ່ແມ່ພີ່ນ້ອງມາເບິ່ງຂົວໂບລານພີ່ນ້ອງ. ຂົວຂ້າມນ້ຳແບບນີ້ເຮົາຈະພົບເຫັນຢູ່ໃນເຂດຊົນນະບົດພູດອຍ. ຂົວແບບນີ້ເພິ່ນຈະສ້າງໃນຊ່ວງລະດູໜາວຂອງລາວ. ຂົວແບບນີ້ແມ່ນຊາວບ້ານ ແລະ ອ້າຍນ້ອງທະຫານຢູ່ໃນເຂດໃກ້ຄຽງເພິ່ນຊ່ອຍກັນເຮັດ. ເປັນຂົວທີ່ຄົນລາວເຮົາປະຍຸກຄິດແຕ່ງຂຶ້ນມາເອງ ໂດຍການເອົາໄມ້ພາງມາສານເປັນວົງກົມໄດ້ປະມານແປດເສົາ ແລ້ວຊາວບ້ານເຂົາເຈົ້າຈະເກັບເອົາຫີນຢູ່ໃນລຳທານເຂົ້າມາໃສ່ ເພື່ອຈະຖ່ວງເສົາໃຫ້ມີນ້ຳໜັກ. ຂົວແບບນີ້ແມ່ນເພິ່ນຈະໃຫ້ແຕ່ລົດຈັກ ແລະ ຄົນຂ້າມເທົ່ານັ້ນ. ເມື່ອຮອດລະດູຝົນ, ຂົວຈະຖືກນ້ຳຖ້ວມນ້ຳພັດຖິ້ມໄປ ແລະ ເມື່ອຮອດລະດູແລ້ງ ຫຼືວ່າລະດູໜາວຂອງລາວ, ຊາວບ້ານກໍຈະສ້າງຂຶ້ນມາໃໝ່. ໄປໄຮ່ໄປສວນ ໄປກັບລູກກັບຫຼານເພິ່ນ. ລູກບໍ່ອັນນີ້ນະ? ໂອ້ ໄປເປັນໝູ່ແມ່ເນາະ. ນີ້ເຄື່ອງຫຼິ້ນເດັກນ້ອຍໃນເຂດຊົນນະບົດນີ້. ຢາງລົດນີ້ເຂົາເຈົ້າຈະຖິ້ມໃນບ້ານເຮົາ ແຕ່ເຂົາເຈົ້ານີ້ເອົາມາຍູ້ຫຼິ້ນຈັ່ງຊີ້ ພີ່ນ້ອງເອີຍເນາະ ເອົາມາຍູ້ຫຼິ້ນ. ເຢິງບໍ່? ໂອ້ ວ່າຊິຊວນໄປກໍຄືຊິບໍ່ໄປນຳແຫຼະ ເຂົາຢ້ານ ພີ່ນ້ອງເອີຍ. ໄປນຳຂ້ອຍບໍ່? ໄປບໍ່? ຢ້ານ. ໄປກ່ອນເດີ. ໂດຍ ໂດຍ ບາຍບາຍ. ການເດີນທາງຂອງເຮົາກະຊິເປັນແບບນີ້ພີ່ນ້ອງເອີຍ, ຕາມຖະໜົນຫົນທາງທີ່ເຮົາໄປ ພົບເຈີຊາວບ້ານກະໄດ້ລົມໄດ້ເວົ້ານຳເນາະ. ເອົາ ເພາະວ່າເຮັດໃຫ້ມີສີສັນໃນການເດີນທາງແຕ່ລະຄັ້ງພີ່ນ້ອງເນາະ. ບາງຄັ້ງກະບ່າວໂນດກະຢາຍຂະໜົມ, ແຕ່ວ່າເດັກນ້ອຍເມື່ອກີ້ນີ້ບ່າວໂນດໄດ້ຢາຍຂະໜົມເຂົາເຈົ້າແລ້ວພີ່ນ້ອງເນາະ, ຢາຍເຂົາຢູ່ໃນບ້ານເຂົາແລ້ວ ອາດຈະບໍ່ໄດ້ຢາຍຕໍ່. ດຽວຈົ່ງປະໄວ້ໃຫ້ນ້ອງໆ ຢູ່ໃນເຂດອີກບ້ານໜຶ່ງກ່ອນພີ່ນ້ອງເອີຍເນາະ. ເວລາເຮົາເຂົ້າມານີ້ນີ້ ອາກາດຈະເຢັນ ຈະເຢັນຂຶ້ນເດ້ເນາະ. ສອງຟາກທາງນີ້ຈະເປັນພູເຂົາເນາະ ເປັນປ່າ ປ່າຊຸ່ມພີ່ນ້ອງ. ອາກາດນີ້ໜາວແຮງອີ່ຫຼີ ມາຮອດພີ້. ໂອ້ໂຫ ເອົາ ພີ່ນ້ອງ EP ນີ້ບ່າວໂນດຈະພາພໍ່ແມ່ພີ່ນ້ອງເດີນທາງໄປເບິ່ງຈຸດສູງສຸດ ຢູ່ທີ່ຈຸດສຸມຜາບັງ. ວ່າເຮົາຂຶ້ນໄປນີ້ ເຮົາຈະເຫັນພູຜາປ່າໄມ້ພີ່ນ້ອງເນາະ, ເຫັນຍອດພູຕ່າງໆຢູ່ເທິງພີ້ ພີ່ນ້ອງເຫັນບໍ່? ບັນຍາກາດຢູ່ນະຄັກພີ່ນ້ອງ, ດຽວຕິດຕາມຮັບຊົມໄປນຳກັນ. ດຽວບ່າວໂນດຊິພາຂຶ້ນໄປເບິ່ງ. ເສັ້ນທາງຂຶ້ນໄປກໍເປັນເສັ້ນທາງເລາະລຽບໄປຕາມຕີນພູແບບຊີ້ພີ່ນ້ອງເນາະ. ກ່ອນທີ່ເຮົາຈະຂຶ້ນມາໄດ້ແບບນີ້ນີ້ ມັນກະຍາກໆຢູ່ໃດ໋ເນາະ, ມັນກະຍາກໆຢູ່ພີ່ນ້ອງ, ເພາະວ່າເຮົາຕ້ອງໄດ້ຂໍອັນນຳທະຫານເພິ່ນ ວ່າຢູ່ທາງເຂດລຸ່ມຈະມີທະຫານຍາມເນາະ. ໃຜຊິຂຶ້ນມາຫຼິ້ນມາທ່ຽວກໍຕ້ອງໄດ້ຂໍນຳທະຫານເພິ່ນກ່ອນ, ຖ້າວ່າເພິ່ນອະນຸຍາດເຮົາກໍຂຶ້ນມາ, ຖ້າເພິ່ນບໍ່ອະນຸຍາດເຮົາກະໄປບໍ່ໄດ້ພີ່ນ້ອງ. ບັນຊວນ ສະບາຍດີ. ໂອ້ ມາແຕ່ຊິເລີ. ໄມ້. ໂອ້ ໄປເບິ່ງແດ່ ເບິ່ງແດ່ ຮາກໄມ້ບໍ່ອັນນີ້ນະ? ໂອ້ ໂດຍ ລູບເບິ່ງແດ່ເດີ. ເຂົາຮ້ອງຮາກຫຍັງພໍ່? ເຮົາຊິຂຶ້ນໄປອັນຈຸດຊົມວິວຢູ່ເທິງ ຈັກໜ່ອຍກໍລົງໄປ. ເຂົາຮ້ອງຮາກຫຍັງອັນນີ້ນະ? ຮາກໄມ້ DL ນີ້ນະ. ໂອ້ ດີເຈັບແອວ. ໂອ້ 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 ເອົາ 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 ໄປ ໄປ ໂອ້ຍ ເພິ່ນຍ່າງມາ. ຂອບໃຈເດີ. ໂດຍ ໂດຍ. ເອົາ ພີ່ນ້ອງ ນີ້ເຫັນບໍ່ ເຮົາຂຶ້ນມາໄດ້ໜ້ອຍໜຶ່ງນີ້ ເຮົາຈະເຫັນໂລດແຫຼະວິວເນາະ. ທາງລຸ່ມລົງໄປນີ້ຈະເປັນເຫວ ແລ້ວກໍຊິເປັນແຄມພ້ອມ. ຊາວບ້ານເຂົາເຈົ້າເວລາເດືອນ 1 ເດືອນ 2 ເຂົາມາເກັບແຄມກັນ, ເຂົາກໍມາເກັບຕາມເຫວຕາມແບບຊີ້ແຫຼະພີ່ນ້ອງ. ນີ້ ເຮ ອັນນີ້ກໍຄືແຄມເນາະ. ແຄມນີ້ ຍອດແຄມນີ້ເຂົາຈະເອົາໄປເຮັດໄມ້ຟອຍໄມ້ກວາດພີ່ນ້ອງເນາະ. ນີ້ ຈະຂາຍໃຫ້ກັບພໍ່ຄ້າຄົນລາວ ພໍ່ຄ້າຫວຽດນາມແດ່ພີ່ນ້ອງ ຕາມຕີນພູແບບຊີ້ໄປ. ເອົາ ນີ້ແຫຼະກໍຄືເສັ້ນທາງທີ່ເຮົາກຳລັງຈະຂຶ້ນໄປຈຸດຊົມວິວ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງຂຶ້ນໄປ. ອັນນີ້ຫາກໍຂຶ້ນມາໄດ້ 5% ໄດ໋ພີ່ນ້ອງເນາະ ຍັງບໍ່ຮອດໄດ໋ນີ້ ຫາກໍ 5% ໄດ໋ນີ້. ດຽວຍ່າງຂຶ້ນໄປອີກໜ້ອຍໜຶ່ງ ໄປເບື້ອງນັ້ນແຮ່ງ ທາງຂ້າງແຮ່ງຊິເປີດໂລ່ງໃຫ້ພໍ່ແມ່ພີ່ນ້ອງໄດ້ເຫັນເນາະ. ເອົາ EP ນີ້ແມ່ນ EP ທີ່ວ່າບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງວິວທີ່ວ່າງາມອະຫຼີອະຫຼໍເດີພີ່ນ້ອງເດີເນາະ ຢູ່ທາງເຂດນີ້. ອັນນີ້ກໍຄືຢູ່ໃນທາງປ່າເລິກ ຖ້າວ່າເຮົາຊິມາ ເຮົາຊິຂຶ້ນມາແບບຊີ້ ເຮົາຕ້ອງໄດ້ຂໍອະນຸຍາດຈາກທະຫານເພິ່ນກ່ອນເນາະ. ນີ້ ອັນນີ້ກໍຄືສວນແຂມນະພີ່ນ້ອງນະ ແມ່ນໝົດເລີຍ ເຫັນບໍ່ ແຂມທັງໝົດເລີຍພີ່ນ້ອງ. ປາດໂທ້ ມຸມ 360 ອົງສາ ຈະເປັນສວນແຂມໃນພູເຂົາໜ່ວຍນີ້. ແຂມນີ້ກໍຄືແຂມຂອງຊາວບ້ານເຂົາເຈົ້າ ແລ້ວກໍພູນີ້ແມ່ນພູທີ່ວ່າຊັບຊ້ອນກັນໄປພີ່ນ້ອງ ເປັນພູຫີນບູນແດ່ເນາະ ແລ້ວກໍເປັນໄຮ່ເປັນສວນຂອງຄົນໃນເຂດນີ້ແດ່ເນາະ. ແນມຈົນສຸດສາຍຕາພີ່ນ້ອງ ພູແຖວເຂດນີ້ເນາະ. ເອົາ ທາງເບື້ອງນັ້ນກໍຄືທາງທີ່ເຮົາຈະໄປຫວຽດນາມພີ່ນ້ອງ ອອກໄປຫວຽດນາມ. ເຮົາແນມຍັງເຫັນຢູ່ເດ້ ທາງທີ່ເຮົາຈະໄປເນາະ ເສັ້ນທາງທີ່ເຮົາຈະໄປ ແນມຍັງເຫັນຢູ່ ພຸ້ນໄປພຸ້ນແຫຼະເນາະ. ເອົາ ດຽວເດີນທາງກັນຕໍ່ພີ່ນ້ອງ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງຈຸດທີ່ວ່າງາມທີ່ສຸດເລີຍ. ເຮົາແນມລົງໄປ ເຮົາຈະເຫັນຈຸດສຸມພະບັງເນາະ. ຕອນນີ້ເຮົາກໍເດີນທາງໃກ້ຈະມາຮອດແລ້ວພີ່ນ້ອງເນາະ ຈຸດສູງສຸດຂອງພູໃນເຂດພະບັງພີ່ນ້ອງ. ໂອ້ໂຫ ເສັ້ນທາງເຂົ້າມາຄືເຫັນນີ້ແຫຼະ ເຂົ້າມາຜູ້ດຽວກະປ່ຽວຢູ່ນະພີ່ນ້ອງເອີຍເນາະ. ເສັ້ນທາງເສັ້ນນີ້ແມ່ນເສັ້ນທາງທີ່ຈະໄປລະວິງລະເວີນ ເປັນໝູ່ບ້ານພູດອຍຂອງແທ້ເລີຍ ເສັ້ນທາງເສັ້ນນີ້ເຂົ້າໄປເນາະ. ແຕ່ວ່າຖືກຊ່ວງລະດູຝົນນີ້ເຂົ້າບໍ່ໄດ້ພີ່ນ້ອງ ຕັດຂາດຈາກໂລກພາຍນອກ. ຊ່ວງແລ້ງນີ້ພໍເຂົ້າໄດ້ຢູ່ ຊ່ວງໜາວນີ້. ເອົາ ອາກາດຊ່ວງນີ້ກໍໜາວແລ້ວແຫຼະ ມີຝົນເປັນບາງມື້ພີ່ນ້ອງ ມີຝົນເປັນບາງເທື່ອເນາະ. ດຽວບ່າວໂນດຈະມາຖ່າຍທຳວິວງາມໆໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ໂອ້ ໃກ້ຊິຮອດແລ້ວ. ຄັ້ງນີ້ເປັນຄັ້ງທີສອງພີ່ນ້ອງ ທີ່ວ່າບ່າວໂນດມາເນາະ ໄດ້ຄົບປີແຫຼະ ປີປາຍແລ້ວ ທີ່ບ່າວໂນດບໍ່ໄດ້ມານີ້ເນາະ. ກໍເລີຍວ່າ ເອົ້າ ກະເທີນວ່າເຮົາມາໃນເຂດນີ້ແຫຼະ ເຮົາກໍຕ້ອງມາໃຫ້ມັນເຖິງພີ່ນ້ອງເນາະ. ເອົາ ຕອນນີ້ບ່າວໂນດກໍຮອດແລ້ວພີ່ນ້ອງເນາະ ຈຸດສູງສຸດຂອງຈຸດສຸມພະບັງພີ່ນ້ອງ ຮອດແລ້ວເດີ. ເອົາ ຈອດລົດກ່ອນ ດຽວຖ່າຍວິວບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເອົາ ຕອນນີ້ບ່າວໂນດກໍພາພໍ່ແມ່ພີ່ນ້ອງມາເຖິງຈຸດສູງສຸດ ຢູ່ໃນຈຸດສຸມພະບັງພີ່ນ້ອງເນາະ. ອັນນີ້ກໍຄືພູໜ່ວຍນີ້ບ່າວໂນດບໍ່ຮູ້ຊື່ ແຕ່ວ່າຮູ້ແຕ່ວ່າເສັ້ນທາງເສັ້ນນີ້ນີ້ ຈະໄປລະວິງລະເວີນ ຫຼືວ່າໄປໝູ່ບ້ານລຶກລັບ ທີ່ວ່າບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ບໍ່ມີນ້ຳປະປາ. ຖ້າວ່າຖືກຊ່ວງລະດູຝົນແມ່ນຕັດຂາດຈາກໂລກພາຍນອກພີ່ນ້ອງ. ແຕ່ວ່າໝູ່ບ້ານນັ້ນຈະເປັນໝູ່ບ້ານທີ່ວ່າຕິດກັບຊາຍແດນລາວຫວຽດນາມນັ້ນເອງເນາະ. ເອົາ ດຽວມາເບິ່ງວິວຂ້າງຫຼັງບ່າວໂນດນີ້ຈະເປັນແນວໃດ ດຽວຕິດຕາມຮັບຊົມໄປນຳກັນ. ນີ້ໄງຄັບ ມາແລ້ວພີ່ນ້ອງ ເຫັນບໍ່ ເຫັນບໍ່ ວິວງາມໆຢູ່ນີ້ ພີ່ນ້ອງເຫັນບໍ່ ວິວງາມໆຢູ່ນີ້ 360 ອົງສາພີ່ນ້ອງ ເປັນວິວພູ ພູເຂົາ ເທືອກເຂົາລ້ວນໆເລີຍ ເປັນເທືອກເຂົາ. ວ້າໂທ້ ຂຶ້ນມາລະຄັກອີ່ຫຼີພີ່ນ້ອງເອີຍເນາະ ບັນຍາກາດຢູ່ນີ້ຄັກ. ບ່າວໂນດຍອມຮັບວ່າຖິ່ນນີ້ ຫຼືວ່າສະຖານທີ່ດັ່ງກ່າວນີ້ ແມ່ນສະຖານທີ່ທີ່ວ່າດຶງດູດໃຈຄົນເມືອງຄືບ່າວໂນດອີ່ຫຼີພີ່ນ້ອງເນາະ ແລະກະດຶງດູດໃຈຫຼາຍໆຄົນທີ່ວ່າຍັງບໍ່ເຄີຍເຫັນ. ເອົາ ຝາກຕິດຕາມຮັບຊົມໄປນຳກັນພີ່ນ້ອງເອີຍເນາະ. ກ່ອນຈະມາຮອດມາເຖິງຈຸດນີ້ ມັນກໍບໍ່ໄດ້ງ່າຍພີ່ນ້ອງເນາະ ກໍຕ້ອງໄດ້ໃຊ້ຄວາມພະຍາຍາມເນາະ ທຸກໆຢ່າງລ້ວນແຕ່ມີ ບັນຫາລ້ວນແຕ່ມີບົດບາດຂອງມັນພີ່ນ້ອງ ແລ້ວແຕ່ເຮົາທີ່ຈະປັບປ່ຽນທັດສະນະແນວຄິດແນວໃດເນາະ ໃຫ້ເຮົານີ້ມາຮອດຈຸດນີ້ໄດ້ພີ່ນ້ອງເນາະ. ຊະນະທຸກຢ່າງພີ່ນ້ອງເນາະ ກໍຍັງບໍ່ທໍ່ຊະນະຕົວເອງເດີພີ່ນ້ອງ. ອ້າວ ນີ້ຄືວິວ 360 ອົງສາ ວິວພູເຂົາ. ແຕ່ວ່າບ່າວໂນດມາມື້ນີ້ເປັນມື້ທີ່ວ່າຟ້າປິດເນາະ ຖ້າວ່າຖືກຊ່ວງຟ້າເປີດມີແດດແດ່ພີ່ນ້ອງ ງາມກວ່ານີ້ອີກເນາະ. ແດດອ່ອນໆສ່ອງນີ້ 360 ອົງສາ. ພີ່ນ້ອງແນມໄປນັ້ນ ເຫັນບໍ່? ເປັນລຳນ້ຳ ຫຼືວ່າເປັນຫົນທາງແດ່. ໂຕນີ້ນີ້ຈະແມ່ນລຳນ້ຳເຊບັ້ງຫຽງເດີພີ່ນ້ອງເນາະ. ລຳນ້ຳເຊບັ້ງຫຽງ ທີ່ວ່າຈະໄຫຼໄປເຊໂປນເນາະ. ແລ້ວກະຫົນທາງນ້ອຍໆ ໝູ່ບ້ານນ້ອຍໆ ຢູ່ທາງໜ້າພຸ້ນ ຈະແມ່ນໝູ່ບ້ານກະດໍພີ່ນ້ອງເນາະ. ໝູ່ບ້ານກະດໍ ຈຸດສຸມຜາບັງເນາະ. ພຸ້ນເລາະລຽບໄປຕາມເສັ້ນພູແນວນັ້ນເລີຍພີ່ນ້ອງ. ອອກໄປພຸ້ນກະອອກໄປເມືອງເຊໂປນເນາະ. ເອົາ ພີ່ນ້ອງ ເສັ້ນທາງເສັ້ນນີ້ນີ້ເປັນເສັ້ນທາງທີ່ວ່າສະໄໝກ່ອນເຂົາເຈົ້າສ້າງສົງຄາມເນາະ ຫຼືວ່າເປັນເສັ້ນທາງໂຮຈິມິນ ສົງຄາມໂຮຈິມິນນັ້ນເອງພີ່ນ້ອງເນາະ. ເສັ້ນທາງນີ້ແມ່ນເສັ້ນທາງທີ່ວ່າຕິດກັບປະເທດຫວຽດນາມເນາະ. ເວລາເຂົາເຈົ້າສ້າງສົງຄາມນີ້ ເຂົາຈະໃຊ້ເສັ້ນທາງນີ້ແຫຼະ ລຳລຽງຍຸດໂທປະກອນຕ່າງໆ ແລະ ຢູ່ໝ່ອງນີ້ນີ້ຈະເປັນໝ່ອງທີ່ວ່າລົດຖັງຫວຽດນາມຕົກລົງໄປນີ້ພີ່ນ້ອງເນາະ ຕົກລົງໄປເຫວນີ້ຫຼາຍທີ່ສຸດເລີຍເນາະ. ສະນັ້ນໃນຊ່ວງລະດູແລ້ງແຕ່ເມື່ອກ່ອນ ຊ່ວງນີ້ແຫຼະພີ່ນ້ອງ ຊາວບ້ານເຂົາເຈົ້າຈະລົງມາຂຸດເອົາເຫຼັກພີ່ນ້ອງເອີຍເນາະ ຂຸດເອົາເຫຼັກລົດຖັງພຸ້ນ ລົງໄປເຫວຢູ່ລຸ່ມພຸ້ນໃດເນາະ. ຫວ່າງລຸ່ມໆນີ້ຈະຫວ່າງລົດຖັງຕົກໝົດເລີຍພີ່ນ້ອງເນາະ ຈະມີລົດຖັງເກົ່າ ແຕ່ວ່າສະໄໝນີ້ບ່າວໂນດກໍບໍ່ຮູ້ຄືກັນວ່າມັນຍັງຫຼືບໍ່ລົດຖັງນີ້. ລົດຖັງເກົ່າຢູ່ນີ້ນີ້ ແປວ່າເຂົາເຈົ້າຖິ້ມເລີຍ ເຂົາເຈົ້າຈະບໍ່ໄດ້ເອົາຂຶ້ນມາພີ່ນ້ອງ ແຕ່ວ່າຄົນຊາວບ້ານໃນເຂດນີ້ນີ້ ເຂົາຈະໄປຂຸດເອົາເນາະ ໄປຕັດເອົາ ເອົາເຫຼັກລົດຖັງນີ້ໄປຂາຍໃຫ້ກັບຫວຽດນາມພີ່ນ້ອງເນາະ ໄປຂາຍໃຫ້ກັບພໍ່ຄ້າຊາວຫວຽດນາມແຫຼະ ທີ່ວ່າເຂົາເຈົ້າຮັບຊື້ເຫຼັກເສດພີ່ນ້ອງເອີຍເນາະ. ແຕ່ວ່າມາໃນທຸກມື້ນີ້ ບ່າວໂນດກໍບໍ່ຮູ້ຄືກັນວ່າຍັງຫຼືບໍ່ເນາະ ລົດຖັງຢູ່ລຸ່ມນີ້. ເປັນເຫວທີ່ວ່າເລິກເດ້ພີ່ນ້ອງ ປະມານ ໂອ້ ເກືອບໆກິໂລໜຶ່ງພີ່ນ້ອງ ເກືອບກິໂລແມັດໜຶ່ງເນາະ ເປັນເຫວສູງຊັນລົງໄປແບບຊີ້ເນາະ. ແຕ່ວ່າຢູ່ຫວ່າງນີ້ກໍເປັນສວນແຂມເຂົາແດ່ພີ່ນ້ອງເນາະ ວິດສວນແຂມລົງໄປນີ້ຈະເປັນເຫວຊັນລົງໄປເລີຍ. ເວລາເຂົາເຈົ້າໄປຕັດເອົາເຫຼັກລົດຖັງຂຶ້ນມານີ້ ເຂົາຕ້ອງເອົາເປັນຊິ້ນສ່ວນນ້ອຍໆ ນ້ອຍໆຂຶ້ນມາພີ່ນ້ອງ ເພາະວ່າເຫຼັກລົດຖັງເປັນເຫຼັກທີ່ວ່າໜາ ໜັກເນາະ ແຕ່ວ່າເວລາໄປຂາຍກໍໄດ້ລາຄາດີ. ແຕ່ວ່າຢູ່ທາງເຂດນີ້ນີ້ຈະມີໝວດລະບອກລະເບີດຍັງຫຼາຍພີ່ນ້ອງ ຢູ່ຫວ່າງນີ້ຍັງບໍ່ທັນໄດ້ເກັບເນາະ ຍັງບໍ່ທັນໄດ້ເກັບກູ້ລະເບີດໃດ ທາງເຂດນີ້ນີ້ເນາະ. ເອົາ ນີ້ກໍຄືບັນຍາກາດ ຫຼືວ່າວິວດີໆ ທີ່ວ່າບ່າວໂນດໄດ້ຂຶ້ນມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຫວັງວ່າຫຼາຍໆຄົນຈະຮັກຈະມັກພີ່ນ້ອງເອີຍເນາະ ຈະຮັກຈະມັກໃນການຖ່າຍທຳຂອງບ່າວໂນດ. ດຽວນີ້ມັນຍັງມີຈຸດໜຶ່ງພີ່ນ້ອງ ດຽວນີ້ມັນຍັງມີຈຸດໜຶ່ງທີ່ວ່າເຂົາເຈົ້າເຮັດໃໝ່ເນາະ. ຈຸດນີ້ກໍຄືຈຸດກັງຫັນລົມ ເພິ່ນຈະເອົາກັງຫັນລົມມາຕັ້ງ ເປັນພະລັງງານລົມ ພະລັງງານໄຟຟ້າທີ່ຜະລິດໂດຍລົມເນາະ. ກໍຄືຈຸດນີ້ພີ່ນ້ອງ ພຸ້ນ ກັງຫັນລົມຢູ່ເທິງພຸ້ນເນາະ. ດຽວບ່າວໂນດຈະຍ່າງຂຶ້ນໄປ ເພື່ອວ່າຈະຖ່າຍວິວມຸມສູງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ທາງຂຶ້ນໄປກັງຫັນລົມ ດຽວຍ່າງຂຶ້ນໄປເອົາເນາະ ຍ່າງຂຶ້ນໄປເບິ່ງບັນຍາກາດໄປພ້ອມ. ບັນຍາກາດ 360 ອົງສານີ້ກໍຄືພູເຂົາລ້ວນໆເລີຍ. ໂອ້ ທາງຫຼັງບ່າວໂນດນີ້ຈະເປັນພູເຂົາ ພູເຂົາຂຽວກະຈີພີ່ນ້ອງເອີຍ. ໂອ້ ໂອ້ໂທ້ ຫວ່າງນີ້ນີ້ ບ່າວໂນດເຫັນແຕ່ ຜ.ອ. ສີຫອມເພິ່ນມາ ຫຼືວ່າອ້າຍສີຫອມເພິ່ນມາພີ່ນ້ອງເນາະ. ຊ່ວງນັ້ນບ່າວໂນດບໍ່ໄດ້ມານຳເພິ່ນ ເພາະວ່າບ່າວໂນດລົງໄປສະໝວຍ ແຕ່ວ່າມາຊ່ວງນີ້ນີ້ເພິ່ນພັດບໍ່ໄດ້ມາບັດນີ້ ກໍເລີຍວ່າບ່າວໂນດມາຄົນດຽວບັດນີ້ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມາຄົນດຽວມາຖ່າຍທຳໃຫ້ເບິ່ງ ກໍຄືເຫັນພີ່ນ້ອງເອີຍ ພູໂຫດ 360 ອົງສາ. ພູຢູ່ຫວ່າງນີ້ນີ້ເປັນພູທີ່ວ່າຖືກລະເບີດ ຖືກສານເຄມີ ກໍເລີຍວ່າເຮັດໃຫ້ຕົ້ນໄມ້ຢູ່ຫວ່າງນີ້ນີ້ບໍ່ເກີດ. ຊາວບ້ານເຂົາເຈົ້າກໍເລີຍມາປູກແຄມໃສ່ພີ່ນ້ອງເນາະ. ແຄມນີ້ຕັ້ງເທົ່າໃດເຮັກຕາພີ່ນ້ອງເອີຍ ແຄມໃນຫົວພູນີ້ເດ້. ໂອ້ຍ ມຸມ 360 ອົງສາພີ່ນ້ອງ ຈະເປັນມຸມພູເຂົາສູງຕັ້ງຕະຫງ່າພີ່ນ້ອງ. ຫວ່າງນີ້ເອົາລົດຈັກຂຶ້ນບໍ່ໄດ້ ຕ້ອງມີແຕ່ລົດໄຖຊິງ ຫຼືວ່າລົດອອຟໂຣດເທົ່ານັ້ນທີ່ຂຶ້ນມາໄດ້ພີ່ນ້ອງ. ເອົາ ມາຢູ່ຈຸດນີ້ແຮ່ງເຫັນໝົດເລີຍບາດນີ້. ເບິ່ງພຸ້ນ 360 ອົງສາ ເປັນພູເຂົາສູງຊັນນະ. ພູຂ້າງໜ້ານີ້ແມ່ນພູທີ່ວ່າຕິດກັບຫວຽດນາມພີ່ນ້ອງ. ເສັ້ນທາງນີ້ຂ້າມໄປນີ້ກໍເປັນຫວຽດນາມເລີຍແຫຼະເນາະ. ໜ້າຈະແມ່ນເມືອງກວງຈິບໍ່ພີ່ນ້ອງເນາະ ເມືອງກວງຈິ ຫຼືວ່າຈະອອກໄປດ່ານແດນສະຫວັນນັ້ນເອງເນາະ. ບັນຍາກາດດີຂະໜາດເລີຍ. ຖ້າວ່າເຮົາມາຖືກຊ່ວງຟ້າເປີດພີ່ນ້ອງ ມີແດດອ່ອນໆນີ້ ແຮ່ງຊິງາມກວ່ານີ້ອີກເນາະ ແຮ່ງຊິງາມກວ່ານີ້. ນີ້ແຫຼະກໍຄືຈຸດຊົມວິວພີ່ນ້ອງ ເປັນຈຸດລັບເນາະ ສຳລັບຫຼາຍໆຄົນທີ່ບໍ່ເຄີຍຂຶ້ນມາ. ບ່າວໂນດເຊື່ອແນ່ນອນວ່າ 50% ຫຼືວ່າ 80% ນີ້ບໍ່ມີໃຜຂຶ້ນມານີ້ຈັກເທື່ອພີ່ນ້ອງເນາະ. ເປັນຈຸດລັບທີ່ວ່າ ຈຸດນີ້ຖ້າວ່າເຮົາຂຶ້ນມາ ເຮົາກໍຕ້ອງໄດ້ຂໍທະຫານເຂົາພີ່ນ້ອງເນາະ ຂໍທະຫານເຂົາຂຶ້ນມາສາກ່ອນໄດ໋. ບໍ່ແມ່ນວ່າເຮົາຈະຂຶ້ນມາມົ້ວຊົ່ວບໍ່ໄດ້ພີ່ນ້ອງເນາະ. ຖ້າວ່າເຮົາເປັນຫຍັງມາແຫຼະ ມັນບໍ່ມີຄົນເບິ່ງເຮົາໄດ໋ພີ່ນ້ອງເນາະ ບໍ່ມີໃຜຮູ້ນຳເຮົາເນາະ. ເອົາ ເພິ່ນກໍໃຫ້ຂຶ້ນມາຢູ່ດອກພີ່ນ້ອງ ສຳລັບມາຫຼິ້ນມາເບິ່ງຊື່ໆເນາະ ມາເບິ່ງວິວຕ່າງໆ ແຕ່ວ່າຂຶ້ນມາແລ້ວກໍ ເພິ່ນກໍມີຂໍ້ກຳນົດເພິ່ນ ຢ່າໄປເຮັດສິ່ງທີ່ວ່າຜິດກົດລະບຽບ ອັນທາງນີ້ພີ່ນ້ອງເນາະ. ເອົາ ໃນບັດນີ້ບ່າວໂນດຊິໄດ້ຍ່າງລົງເລີຍພີ່ນ້ອງເນາະ ເພື່ອວ່າຈະໄປກິນເຂົ້າໜ້ອຍໜຶ່ງ ແລ້ວກໍຈະເດີນທາງຕໍ່. ລ່ອງພູ 360 ອົງສາ ເທືອກເຂົາ ເປັນເທືອກເຂົາ ເປັນພູເຂົາຫີນປູນແດ່ ແລ້ວກະເປັນພູເຂົາທີ່ວ່າຖືກສານເຄມີ ແຕ່ສະໄໝສົງຄາມໂຮຈິມິນ ແມ່ນໝົດເລີຍພີ່ນ້ອງ. ເປັນພູຫົວໂລ້ນນີ້ ຕົ້ນໄມ້ນີ້ບໍ່ເກີດໄດ໋ເນາະ ຕົ້ນໄມ້ບໍ່ເກີດເລີຍ. ບໍ່ແມ່ນວ່າຊາວບ້ານເຂົາເຈົ້າຖາງໄຮ່ເດ້ພີ່ນ້ອງ ເປັນພູທີ່ວ່າຖືກສານເຄມີໄດ໋ ຈອມພູນີ້ ຖືກສານເຄມີແຕ່ສະໄໝສົງຄາມໂຮຈິມິນພຸ້ນແຫຼະ. ກໍຄືກັບພູຫົວໂລ້ນຢູ່ໃນອັນນັ້ນພີ່ນ້ອງ ຢູ່ໄຊສົມບູນເນາະ ຄືກັນເລີຍ ພູຫົວໂລ້ນໄຊສົມບູນອັນດຽວກັນ ແບບນີ້ແຫຼະ. ຕ່າງແຕ່ວ່າຊາວບ້ານເຂົາເຈົ້າມາປູກແຄມໃສ່ ເປັນສວນແຄມ ສວນແຄມ ຫຼື ສວນອັນໄມ້ກວາດ ໄມ້ກວາດກ້ານຟອຍຕ່າງໆ ທີ່ວ່າເຂົາເຈົ້າເອົາໄປຂາຍໃຫ້ກັບພວກຄ້າຫວຽດນາມ ປະມານເດືອນ 1 ເດືອນ 2 ຕົ້ນໆ ຫຼືວ່າທ້າຍໆເດືອນ 12 ນີ້ພີ່ນ້ອງເນາະ ເຮົາຈະເຫັນຊາວບ້ານເຂົານີ້ມາເກັບແຄມຢູ່ຫວ່າງນີ້ແດ່ ເຕັມໄປໝົດແຫຼະ. ເທິງນີ້ຈະມີລົດໄຖແຫຼະ ຂຶ້ນມາເອົາແຄມພີ່ນ້ອງນີ້ເນາະ ນີ້ໃບແຄມ. ຫວ່າງພູໜ່ວຍບ່າວໂນດຂຶ້ນນີ້ກໍເປັນສວນແຄມຄືກັນ ນີ້ກໍຄືໃບແຄມພີ່ນ້ອງເນາະ. ໃບແຄມຢູ່ທາງນີ້ນີ້ ເຂົາຈະຂາຍອອກປະເທດຈີນໄດ໋ ບ່າວໂນດເຫັນເຂົາເຈົ້າເອົາຂາຍຢູ່ທາງພາກເໜືອ ເຂົາເຈົ້າຮັບຊື້ເອົາໄປຫໍ່ເຂົ້າຕົ້ມເນາະ ໃນຊ່ວງກຸດຈີນພີ່ນ້ອງ ກຸດຈີນກຸດຫວຽດຕ່າງໆ ເຂົາຈະເອົາໃບອັນນີ້ແຫຼະໄປຫໍ່ເນາະ. ສຳລັບຍອດມັນ ຍອດມັນ ມັນຈະເປັນດອກ ເປັນດອກເລົາໆອອກມາພີ່ນ້ອງ ລັກສະນະມັນຈະຄ້າຍໆຄືກັບໂຕນີ້ ນີ້ ຍອດມັນນີ້ເນາະ ມັນຈະຄ້າຍໆຄືກັບໂຕນີ້ແຫຼະ. ແລະເຂົາເຈົ້າຈະເອົາໄປຂາຍໂຕນີ້ ໄປຂາຍເປັນໂລໂຕນະ ໂລລະປະມານ 6000 ກີບ ຕາກແຫ້ງເນາະ. ຄັນແມ່ນ ເອີຍ ໂຕຕາກແຫ້ງ ໂຕຕາກແຫ້ງປະມານ 10000 ພີ່ນ້ອງ ແລະໂຕປຽກນີ້ ໂຕບໍ່ໄດ້ຕາກແຫ້ງນີ້ ຂາຍເລີຍນີ້ປະມານ 6000 ກີບເນາະ. ແລະໃບນີ້ ບ່າວໂນດບໍ່ຮູ້ຄືກັນ ລາຄາໃບມັນນີ້ຈະຖືກເທົ່າໃດເນາະ ແຕ່ວ່າຢູ່ຝັ່ງລາວເຮົາມີຫຼາຍພີ່ນ້ອງ ສວນແບບຊີ້ມີຫຼາຍເນາະ. ແຕ່ວ່າທາງເຂດນີ້ນີ້ເພິ່ນຈະຍັງບໍ່ໄດ້ຂາຍ ບໍ່ໄດ້ຂາຍໃບມັນເດີ ທາງເຂດນີ້ຍັງບໍ່ທັນໄດ້ຂາຍ ມີແຕ່ເພິ່ນຂາຍແຕ່ດອກມັນ ຍອດມັນເທົ່ານັ້ນເນາະ.